ສະບາຍດີພີ່ນ້ອງ ກາບທັກທາຍສະບາຍດີເນາະ ພົບພໍ້ກັບບ່າວຄຳແສງມານາຄືເກົ່າພີ່ນ້ອງ. ມື້ນີ້ກໍພົບພໍ້ກັນແຕ່ເຊົ້າ ແຕ່ເຊົ້າເລີຍພີ່ນ້ອງ ກຳລັງຕື່ນແຕ່ເຊົ້າ. ເພາະຫຍັງ? ເພາະວ່າມື້ນີ້ຄຳແສງຊິເດີນທາງໄປເມືອງປາກເຊພີ່ນ້ອງ ເດີນທາງເມືອງປາກເຊເນາະ ກະຊິເລັ່ງຂົນເຄື່ອງຂົນຂອງຫັ້ນແຫຼະພີ່ນ້ອງ ຊິເລັ່ງ ເພາະເຄື່ອງເຮົາຫຼາຍເດ້ ຂົນຕູ້ ຂົນຂອງເສື້ອຜ້າ ຜ້າແພເຮົາ ເສື້ອນອນຫຍັງນີ້ແຫຼະພີ່ນ້ອງ ສາດນອນ ເສື້ອນອນເນາະ ຊິຍ້າຍຫ້ອງ ຈາກຫ້ອງເກົ່າໄປຫ້ອງໃໝ່ພີ່ນ້ອງເນາະ ກະອາດຈະໃຊ້ເວລາ ກະເລີຍວ່າຊິພ້າວເມືອ ແລ້ວກະຂົນໃຫ້ມັນແລ້ວເນາະ. ເຮົາຫາ ຝົນຕົກ ຝົນຕົກຢູ່ທາງບ້ານຄຳແສງເນາະ ເອົາເຂົ້າປູກ ເອົາຫຍັງລົງ ຄຳແສງຕ້ອງເມືອໄຖໄຮ່ໄຖນາພີ່ນ້ອງ ເມືອໄຖນາຢູ່ບ້ານພຸ້ນແຫຼະ ຕ້ອງຕົກກ້າຫວ່ານກ້າເນາະພີ່ນ້ອງ ຕົກກ້າຫວ່ານກ້າ. ຄຳແສງຢາກຫວ່ານເອົາແບບນາໄອ້ດອນນີ້ແຫຼະພີ່ນ້ອງ ນີ້ເດ້ ເຫັນບໍ່ ນາໄອ້ດອນນີ້ ນາຫວ່ານ ເຫັນບໍ່ ລາວຫວ່ານຫ່າງ ແຕ່ບັດມັນຂຶ້ນແລ້ວ ເປັນກົກເປັນກໍແລ້ວ ມັນກະບໍ່ຫ່າງພີ່ນ້ອງ. ຖືວ່າຫວ່ານນີ້ພຸ້ນ ໄອ້ດອນລາວຫວ່ານ ຂຶ້ນມາເລີຍເດ້ພຸ້ນ ເຫັນບໍ່ ພຸ້ນ ລາວຫວ່ານເອົາເບິດເລີຍພີ່ນ້ອງເອີຍ ລາວຫວ່ານເອົາເບິດເລີຍ. ຊິພາກັນເດີນທາງກັບກັບນ້ອງລັດນີ້ແຫຼະ ພາກັນລຸກລ້າງໜ້າລ້າງຕາພີ່ນ້ອງ ເດີນທາງເຂົ້າ. ສິວກໍເປັນໂຕແງນຕັ້ງ ສິວກໍ ກະພີ່ນ້ອງ ດີໃຈກັບນ້ອງຊາຍພີ່ນ້ອງ ນ້ອງໜ້ອຍເຮັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເຮືອນກະພ້ອມຢູ່ວ່າຊັ້ນຊະ ມີແຕ່ປູກະໂລ ປູຜືນ ປູກະໂລຫັ້ນນະພີ່ນ້ອງ ໃສ່ສີສັນໃຫ້ມັນມີສີງາມ. ນ້ອງເພິ່ນວ່າຊິໃຫ້ຂຶ້ນອັນນີ້ ເບິ່ງອັນນີ້ນຳຊ່ອຍມື້ນີ້ ແຕ່ວ່າບໍ່ເຖິງຊິໄດ້ຢູ່ເນາະ ເພາະວ່າເຮົາຕ້ອງກັບໄປພຸ້ນກ່ອນ ດຽວມາຈັ່ງ ຄັນວ່ານ້ອງຍັງບໍ່ທັນໄດ້ເຮັດ ກະຊິມາຊ່ອຍນ້ອງເພິ່ນອີກເທື່ອເນາະ. ຫຼັງຄາເພິ່ນນັ້ນ ເວລາຝົນຕົກແລ້ວມັນຮົ່ວ ມັນຫຍ້ອຍລົງຂ້າງໃນພີ່ນ້ອງ ໃນບ້ານ ຫຍ້ອຍເຂົ້າໄປປະມານຫ້າຫົກບ່ອນພີ່ນ້ອງ ບ່ອນມັນຮົ່ວ ທີ່ນ້ຳຝົນມັນເຂົ້າ ບໍ່ຮູ້ວ່າຫຼັງກະເບື້ອງມັນແຕກ ຫຼືວ່າເຂົາເຫຼື້ອມບໍ່ຫຼາຍພີ່ນ້ອງ ເຂົາຂີ້ກັນບໍ່ຫຼາຍ ສ່ວນກະເບື້ອງ ແລ້ວມັນຫຍ້ອຍ ຫຼືວ່າມັນແຕກບໍ່ພີ່ນ້ອງ ກະເລີຍບໍ່ຮູ້ວ່າມັນເຂົ້າຍ້ອນຫຍັງເນາະ. ບັດນີ້ຊິຂຶ້ນໄປເທິງໆ ໄປເບິ່ງຢູ່ເທິງພຸ້ນແຫຼະ ບ່ອນໃດມັນຫຍ້ອຍເນາະ ກະຊິມ້າງອອກ. ນີ້ພີ່ນ້ອງ ງາມພີ່ນ້ອງເນາະ. ຕອນເຫັນໂຄງມັນຕອນແລກນັ້ນ ຄຳແສງບໍ່ຄິດວ່າຊິງາມປານນີ້ເດ້ ເປັນໂຄງຄິດວ່າບໍ່ງາມ ບັດສາບ ບັດອັນນີ້ແລ້ວ ໂບກແລ້ວ ສາບແລ້ວຮຽບຮ້ອຍ. ອັນນີ້ຍັງບໍ່ທັນໄດ້ທາສີພີ່ນ້ອງ ຖ້າທາສີຍັງຊິງາມເນາະ. ກະດີໃຈນຳນ້ອງຊາຍເພິ່ນ ເພິ່ນກະຕັດໃຈພີ່ນ້ອງ ຊິມາສ້າງເຮືອນຢູ່ນີ້ ຊິມາຢູ່ນີ້ວ່າຊັ້ນຊະ. ຕັດສິນໃຈແຫຼະ ນ້ອງຊາຍນ້ອຍ ສ່ຽວເຜິ້ງກັບສ່ຽວຄຳສີ ເພິ່ນເມືອແຕ່ມື້ຄືນນີ້ພີ່ນ້ອງ. ບໍ່ແມ່ນມື້ຄືນດອກ ເມືອຕອນແລງແຫຼະພີ່ນ້ອງ. ຄຳແສງກໍວ່າຊິເມືອ ແຕ່ວ່າຄຳແສງຂີ່ລົດມໍເຕີໄຊ ກໍເລີຍບໍ່ຢາກເມືອຕອນກາງຄືນ ຕອນແລງ ກໍເລີຍວ່າ ນອນນີ້ແຕ່ເຊົ້າ ຕອນເຊົ້າຈັ່ງຊິເມືອແຕ່ເຊົ້າເນາະພີ່ນ້ອງ. ພາກັນມາຊ່ອຍງານນ້ອງຊາຍເພິ່ນ ອັນນີ້ແຫຼະ ເຮັດເຮືອນນີ້ແຫຼະ ສາບທັງນອກທັງໃນເນາະ ແລ່ນຫັ້ນແລ່ນນີ້ ກະແລ້ວແຫຼະ ຍັງແຕ່ປູຕາກະໂລຫັ້ນແຫຼະພີ່ນ້ອງເນາະ. ແລ້ວກະມາຈັດວັນເກີດຄຳແສງນຳເນາະ. ກະຂອບຄຸນເດີ ຂອບຄຸນ FC ພໍ່ແມ່ພີ່ນ້ອງທຸກໆຄົນເນາະ ທີ່ໃຫ້ຄຳອວຍພອນໃນວັນຄ້າຍວັນເກີດຂອງຄຳແສງພີ່ນ້ອງເນາະ. ແລ້ວກະຂອບໃຈອ້າຍເອື້ອຍທີ່ຊັບພອດ ທີ່ສົ່ງຂອງຂວັນໃຫ້ ເປັນກຳລັງໃຈໃຫ້ຄຳແສງມາຕະຫຼອດເນາະພີ່ນ້ອງເນາະ. ໂອ້ ອັນນີ້ຊິລົ້ມໃສ່ຄົນເລີຍ ແຕ່ວ່າປາກງຽງໆນັ້ນ. ຕຽມ ພໍດີອອກເມືອເລີຍ. ສະບາຍດີພີ່ນ້ອງ. ເຄື່ອງສະບູອອກມາແລ້ວ ດຽວຊິພາກັນເຂົ້າໄປປາກເຊພຸ້ນແຫຼະພີ່ນ້ອງເອີຍ. ດຽວຊິມາເບິ່ງຂ້າງໃນເນາະ. ໂອ້ ນ້ອງເພິ່ນລັອກຄັກ ພາກັນແຍ່ນອນຢູ່ນີ້ ເພາະຢູ່ເຮືອນໂຕນີ້ຍັງນອນບໍ່ທັນໄດ້ເນາະ ຍັງບໍ່ທັນແລ້ວ ພາກັນແຍ່ນອນຢູ່ນີ້. ຄຳແສງບໍ່ມີບ່ອນນອນ ນອນອູ່ ນອນເປ. ນີ້ແຫຼະພີ່ນ້ອງ ຂ້າງໃນນີ້ຈະເປັນພື້ນເນາະ ເພິ່ນເທສູງຂຶ້ນກວ່າເກົ່າ. ອັນນີ້ກະພື້ນ ຖືວ່າຮຽບຮ້ອຍເບິດແລ້ວເນາະຂ້າງໃນ. ເອົ້າ ອັນນີ້ເຂົາ ມັນຖອດ ໂອ້ ມັນຖອດໄດ້ເນາະ. ນີ້ພີ່ນ້ອງ ຂ້າງໃນ ອັນນີ້ກໍຈະເປັນຫ້ອງນອນ ຫ້ອງຢູ່ຫັ້ນແຫຼະ. ມາທາງນີ້ຈະເປັນຫ້ອງຄົວ ນີ້ກໍເປັນຫ້ອງນ້ຳ. ກໍພໍດີຢູ່ພີ່ນ້ອງ ບໍ່ໃຫຍ່ບໍ່ນ້ອຍເນາະ ພໍດີຢູ່ຄັກ. ອອນຊອນເຂົ້າອ້າຍດອນ ປີນີ້ເພິ່ນຍັງຊິໄດ້ຫຼາຍພີ່ນ້ອງ ເພາະວ່າແຕ່ລະປີເພິ່ນສຶກສາໄປແຕ່ລະປີ ແຕ່ລະປີສຶກສາເຂົ້າໃນນາ ເຮັດແບບໃດ ແບບໃດ ແບບໃດເນາະ. ເພິ່ນກໍເລີ່ມໄດ້ຫຼາຍຂຶ້ນກວ່າເກົ່າ ແຕ່ລະປີຫຼາຍຂຶ້ນ ຫຼາຍຂຶ້ນ ຈາກ 40 ກໍເປັນ 50 ຈາກ 50 ກໍເປັນ 60. ບ່າວອັນ ບ່າວອັນ ເພິ່ນມານອນ ເພິ່ນນອນຢູ່ນີ້ ນອນຢູ່ນີ້ແຕ່ຄືນນີ້. ຄືບໍ່ນອນນະ ອັນ ຄືບໍ່ນອນຖຽງ? ບໍ່ມີບ່ອນນອນ. ໂອ້ ນອນພໍໄກ່ນ້ອຍ ຍຸງບັກຫຼາຍໆມັນ ບໍ່ມີບໍ່ຢູ່ນີ້? ອັນນີ້ມັນແຈ້ງແລ້ວບໍ່ມີ. ມື້ຄືນນີ້ຍັງບຸບບັບບຸບບັບບຸບບັບ ດີແຕ່ຄຳແສງໄດ້ອັນ ອີ່ຫຍັງເກາະ ກຢ ຢ 15 ພໍໄດ້ສີດໄລ່ຍຸງ. ແລ້ວກໍນອນເປກັບນ້ອງລັດ ນອນເປອັນໜ້າບ້ານ. ນີ້ພີ່ນ້ອງ ໜ້າອ້າຍດອນເຫັນບໍ່ ງາມ ສະໝ່ຳສະເໝີ. ອັນນີ້ມັນຫາກໍຂຶ້ນ ບໍ່ທັນໄດ້ອອກແບບ ອ້າຍຫາກໍໄດ້ຫວ່າງແຈ້ງຄືກັນ ຍຸງບັກຫຼາຍໆມັນ. ຄິດໄປຄິດມາພໍ້ວ່າ ເອົ້າ ຄືເຫັນ ກຢ 15 ອັນທາກັນ ອັນສີດກັນຍຸງໃນກະຕ່າເຄື່ອງສຳອາງນ້ອງລັດ ໄປເບິ່ງກໍເຫັນ ກໍໄດ້ມາສີດ ແລ້ວກໍຈະໄດ້ນອນເນາະພີ່ນ້ອງ ຍຸງມັນຫຼາຍ. ໃສ່ ດຽວນີ້ມີແຕ່ນາຫວ່ານນະພີ່ນ້ອງເນາະ ເລີ່ມ ເຂົາເອີ້ນວ່າກ້າວໜ້າວ່າຊັ້ນຊະ ພັດທະນາ ກ້າວໜ້າພັດທະນາ. ວ່າງານມີແຕ່ດຳກັບດຳບ້ານເຮົາ. ອັນນີ້ກໍຊິເປັນຝັ່ງໄທເບິດເລີຍແຫຼະ. ນີ້ພີ່ນ້ອງຝັ່ງໄທເຂົາກໍບໍ່ມີດອກຊິເປັນດຳນາເນາະ ມີແຕ່ຫວ່ານຢ່າງດຽວພີ່ນ້ອງ. ຫວ່ານກໍໄດ້ເດ້ພີ່ນ້ອງ ໄດ້ເຂົ້າຫຼາຍເດ້ ເພາະວ່າຄຳແສງປຽບທຽບເບິ່ງແລ້ວ ນາຄຳແສງກັບນາອ້າຍຄຳແສງນະ ນາສ່ຳກັນ ແຕ່ວ່ານາຫວ່ານນັ້ນໄດ້ຫຼາຍກວ່າເນາະ. ມັນ ຫຍັງເອີ້ນວ່າ ມັນປະລິມານມັນຫຼາຍ ກົກເຂົ້ານະ ຕົ້ນເຂົ້າ ກົກເຂົ້າມັນຫຼາຍ ແຕ່ວ່ານາດຳມັນກໍງາມຢູ່ ແຕ່ວ່າມັນຫ່າງເກີນນະ ມັນມີຊ່ອງວ່າງຂອງເຂົ້າ. ນາຫວ່ານນີ້ມັນຈະບໍ່ມີຊ່ອງວ່າງ ມັນຈະເກີດ ແລ້ວແຕ່ຊິຫວ່ານຖີ່ຫວ່ານຫ່າງ. ນີ້ຄືນີ້ ນີ້ ນີ້ພໍດີງາມເລີຍນີ້. ເຊື່ອ ໂອ້ ພີ່ນ້ອງດູດ ຫົນຖະໜົນຫົນທາງເຂົ້າມາ ໂອ້ ຄັກອີ່ຫຼີ. ເຂົາກໍຂອງເຂົາເດ້ຕົວນະ ເຂົາກໍຄັກຄືກັນ. ໂອ້ ທາງພຸ້ນແຮງງາມພີ່ນ້ອງ ເບິ່ງລຸ່ມ ບັນຍາກາດ ໂອ້ ໄດ້ອີ່ຫຼີ. ໄປ ນີ້ແຫຼະພີ່ນ້ອງ ດີໃຈກັບນ້ອງໄຊເນາະ ມາເຮັດຊ່ອຍເພິ່ນ ເຮັດບໍ່ຫຼາຍດອກ ຄຳແສງກໍມາບໍ່ທັນເນາະ ມາຊ່ວງວານຊືນ ກໍພໍໄດ້ຈັບຊ່ອຍນ້ອງຢູ່ເລັກໆນ້ອຍໆ ແຕ່ວ່າຄາວຽກຢູ່ບ້ານແດ່ ກໍເລີຍບໍ່ໄດ້ມາ. ອັນນີ້ກໍດີໃຈກັບນ້ອງເພິ່ນເນາະ ກໍຖືວ່າ ໂອ້ ສ່ຳນີ້ກໍໂອເຄເລີຍພີ່ນ້ອງ ຖ້າແຕ່ບໍ່ກີ່ຢ່າງ ຖ້າແຕ່ປູກະໂລປູ ກໍຖືວ່າຢູ່ໄດ້ແລ້ວແຫຼະ. ໂອເຄ ຕຽມພີ່ນ້ອງ ເດີນທາງກັບບ້ານ ກັບປາກເຊພຸ້ນແຫຼະ ໄປຕິດຕາມນຳກັນເນາະ ວ່າຊິເປັນຈັ່ງໃດ. ເດີນທາງແຕ່ນີ້ຫາປາກເຊກໍປະມານ 20 ປາຍ ຫຼື 30 ນີ້ແຫຼະພີ່ນ້ອງ ປະມານເຄິ່ງຊົ່ວໂມງວ່າຊັ້ນຊະ ປະມານເຄິ່ງຊົ່ວໂມງເດີນທາງກັບ ກໍຊິພາກັນເດີນທາງກັບເລີຍແຫຼະ. ດຽວນີ້ມາຕຽມເອົາເຄື່ອງເອົາຂອງ. ນີ້ບ່ອນຄຳແສງ ຄຳແສງນອນຢູ່ນີ້ ນ້ອງລັດເພິ່ນນອນຢູ່ນີ້. ມືດພີ່ນ້ອງ ຍຸງຕອມໂພໂພ ຄິດໄປຄິດມາ ໂອ້ ເຫັນ ກຍ 15 ໃນກະຕ່ານະ ມາຈື່ໄດ້ຕອນຊິແຈ້ງນີ້ ມາຈື່ໄດ້ວ່າມີ ກຍ ສີດກັນຍຸງ ໂອ້ ຈັ່ງໄດ້ເອົາມາສີດ ຈະໄດ້ນອນໄດ້ເສືອບ ບໍ່ ຍຸງເຕັມເມືອງ ເມືອງແຄນຫຼາຍເບິດເນາະ ຍຸງຫຼາຍເລີຍ. ໄປ ວ່າຢູ່ວ່າຢາພີ່ນ້ອງ ດຽວຄຳແສງໃສ່ເອົາເສື້ອຜ້າ ໃສ່ເອົາ ເກັບເອົາເຄື່ອງ ຍັງເຄື່ອງຢູ່ຫ້ອງນ້ຳນຳ ກະຝາກເປັນກຳລັງໃຈ ຝາກກົດໄລກົດແຊໃຫ້ຄຳແສງມານາແດ່ເດີພີ່ນ້ອງ. ດຽວເມື່ອນີ້ກະເກັບເຄື່ອງເກັບຂອງແຫຼະພີ່ນ້ອງ ຍ້າຍຫ້ອງ ຟ້າວຂົນໃຫ້ມັນແລ້ວ ແລ້ວກະຊິເດີນທາງກັບສາລະວັນເຮົາອີກພີ່ນ້ອງ ໄປລົງໄຮ່ລົງນາ ໄປຄາດໄຮ່ໄຖນາພຸ້ນແຫຼະພີ່ນ້ອງເນາະ ເຂົ້າສູ່ໝວດທຳງານຄືເກົ່າ. ໂອເຄ ເຈີກັນຄລິບໜ້າ ບາຍບາຍ ສະບາຍດີເດີ.